ນີ້ແມ່ນຕົ້ນງິ້ວ. ອັນນີ້ມາໂຊນເບິ່ງຂວາມື ເອັຟຊີ ໄປເບິ່ງພະເສົາສະຫວັນບໍ່ນີ້. ສະບາຍດີ ເອັຟຊີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳແພງ ພາກິນພາທ່ຽວ. ມື້ນີ້ກໍວັນທີ 31 ເດືອນ 7 ປີ 2026 ເນາະ. ມື້ນີ້ບ່າວຄຳແພງຊິພາເອັຟຊີເຮົາໄປເບິ່ງນະລົກເນາະ ເພາະວ່າຄລິບກ່ອນນີ້ໄປສະຫວັນມາລະ ຄລິບນີ້ຊິໄປນະລົກ. ໄປນຳກັນ ໄປຊົມພ້ອມໆກັນເລີຍ. ຕອນນີ້ກຳລັງຈະເດີນທາງໄປເນາະ ໄປ. ໂຕນີ້ຖືວ່າທາງລົງໄປຫາ ເພິ່ນຈັດໂຊນເປັນໂຊນນະລົກເນາະ. ລົງແຕ່ຈາກສະຫວັນໄປນະລົກໄດ້ບັດນີ້ນະ ທາງໂຕນີ້ລົງໄປ. ໂຕນີ້ຈະກັບໄປເບິ່ງນຳກັນ ເອັຟຊີ ວ່າຊິເປັນແນວໃດເນາະ. ອັນນີ້ກໍຂຶ້ນກັບວັດປ່າພະບາດພູຫໍຄວາຍເດີ ເອັຟຊີ. ອີກໂຊນໜຶ່ງທີ່ວ່າເປັນຮອຍພະບາດ ເພິ່ນເຮັດເປັນວັດ. ໂຕນີ້ເພິ່ນສ້າງຂຶ້ນໃໝ່ທາງເບື້ອງນີ້ນະ. ເດ ເຮົາຈະລົງໄປຫາ ມັນຈະມີໂຊນນັ້ນນະ ນະລົກ. ສະບາຍດີ ເອັຟຊີ ຕອນນີ້ເຮົາກໍມາຮອດອັນວັດປ່າພະບາດພູເຂົາຄວາຍ ແຕ່ວ່າຕອນນີ້ເຮົາມາຢູ່ໂຊນ ເພິ່ນຈັດເປັນວ່າໂຊນນະລົກເນາະ. ເຮົາລົງມາແຕ່ສະຫວັນເມື່ອກີ້ນີ້ ມາຮອດລະເນາະ. ທາງນີ້ແມ່ນທາງເຂົ້າມາ ແລ້ວກະທາງເບື້ອງນີ້ເປັນບ່ອນເຮົາລົງມາເມື່ອກີ້ເນາະ. ທີນີ້ຊິເຂົ້າໄປເບິ່ງນຳກັນ ເອັຟຊີ ໄປເດ້. ໂຕນີ້ຈະເປັນອັນນ່າ ໂຊນເພິ່ນຈັດເປັນໂຊນນະລົກວ່າຊັ້ນ. ໂອ້ ສວຍງາມ ສວຍງາມ. ໄປ ເຂົ້າໄປຊົມນຳກັນເລີຍ ເອັຟຊີ ນີ້. ເຂົ້າໄປລົງເບິ່ງເບື້ອງຊ້າຍມືນີ້ກ່ອນ ແລ້ວຈັ່ງຄ່ອຍຂຶ້ນໄປທາງເບື້ອງຂວາເນາະ. ລົງໄປທາງນະລົກນີ້ກ່ອນນີ້. ເຂົ້າມາກໍມາເຈີຍັກກ່ອນ ຍັກເຝົ້າປະຕູນະລົກ. ນີ້ ມີຍັກສອງຕົນນີ້ ສູງໆນີ້ເປັນຜີເປດເນາະ ມັນເປັນຜີເປດນີ້ ບໍ່ໄດ້ເວົ້າບໍ່ຟັງຄວາມພໍ່ຄວາມແມ່ເນາະ. ອັນນີ້ແມ່ນນະລົກ ຊິ ນີ້ ໂອ້. ນີ້ກໍເປັນກະທະທອງແດງ ສຸມໄຟໃສ່. ອັນນີ້ແມ່ນນະລົກເນາະ ພວກທີ່ຖືກໂທດ ເພິ່ນວ່ານະ. ນີ້ບ່ອນໜ້າຈະເປັນສານບ່ອນຕັດສິນໂທດ ນີ້ ພະຍາຍົມພຸ້ນ ເອັຟຊີ ຜູ້ໃດຮູ້ບອກເດີ. ນີ້ພະຍາຍົມກຳລັງອ່ານ. ກະທະທອງແດງ. ນີ້ແມ່ນທະຫານເນາະ ທະຫານຜູ້ຄຸມຢູ່ນະລົກ. ນີ້ທະຫານເພິ່ນ ສຽບໄຊສຽບທອງກໍມີ. ຖືກໂທດ. ໃຫ້ພາບບັນລະຍາຍເອົາເດີ ເອັຟຊີ ບໍ່ຮູ້ຊິບັນຍາຍ. ແດນນະລົກ. ໂອ້ ຫຍ້າຖ້ວມໝົດແລ້ວ ນະລົກນີ້ກະ. ຖືກຕັດຫົວ ຕັດຕົນ ຕັດໂຕ. ນີ້ແມ່ນຕົ້ນງິ້ວ ຕົ້ນງິ້ວໜາມ. ນີ້ມັນນະລົກ ນະລົກ. ອັນນີ້ໝາຍຄວາມວ່າແນວໃດນີ້? ເອັຟຊີ ອັນນີ້ແມ່ນວັດ ວັດປ່າພະບາດພູເຂົາຄວາຍເດີ ເອັຟຊີ ເດ້. ຍອດຄົນຖືຜ້າ. ຕົ້ນງິ້ວ ຖືກປີນຕົ້ນງິ້ວ. ລ້ວເຮົາຈະຂຶ້ນໄປເທິງພຸ້ນຕໍ່ເນາະ ໄປຊົມບັນຍາກາດຢູ່ແຖວເທິງພຸ້ນ. ອັນນີ້ມາໂຊນເບິ່ງຂວາມື ເອັຟຊີ ໄປເບິ່ງພະ. ອັນນີ້ແມ່ນເທບສີ່ລະດູ. ຢູ່ໜ້ານະລົກກະມີປະມານນີ້ເນາະ. ວັດປ່າຖ້ຳພະ ວັດປ່າພະບາດພູເຂົາຄວາຍ ເອັຟຊີ ນີ້. ໂອ້ ລົມລື່ນຮົ່ມເຢັນດີ ເຂົ້າມາໃນນີ້ ເພາະວ່າມີຕົ້ນໄມ້ຫຼາຍເນາະ ເອັຟຊີ. ພາບບັນຍາກາດ ຢູ່ວັດປ່ານີ້ ຄືວ່າມີງູເນາະ ມີງູ ພະຍານາກກໍມີ ແຕ່ວ່າບໍ່ຄ່ອຍເຫັນ. ນີ້ກໍເຫັນງູອີກ ມີງູ ມີຊ້າງ. ນີ້ມາກາບໄຫວ້ບູຊາໄດ້ເດ້. ນີ້ ມີນ້ຳໄຫຼ. ເສົາສະຫວັນບໍ່ນີ້? ພະພິຄະເນດ. ໂອ້ຍ ໝູກໍມາອາບນ້ຳຢູ່ນີ້ ໄດ້ຮ້ອນບໍ່ ມາອາບນ້ຳ. ພະພົມ ໂອ້ ສວຍງາມ. ທາງໄປສຳນັກປູ່ຜາຂາວ. ເອົາ ເກັບພາບບັນຍາກາດໃຫ້ເອັຟຊີເຮົາໄດ້ເບິ່ງ. ໂອ້ ນ້ອງ ເພິ່ນເຮັດສ້າງພັດທະນາ ເປັນບ່ອນພັກຜ່ອນຢ່ອນໃຈເນາະ ຖືວ່າງາມຫຼາຍ. ຄລິບນີ້ກໍຂໍໂຈະໄວ້ສ່ຳນີ້ເດີເອັຟຊີ ແລ້ວພົບກັນໃໝ່ໃນອີພີຕໍ່ໄປ. ຂໍຂອບໃຈຫຼາຍໆ. ບາຍບາຍເອັຟຊີ.